ນີ້ທີມງານລົດຈົກເນາະ ທັບເຮືອນເຮັດເຮືອນແລ້ວໄດ໋ເນາະ ໄດ້ທັກມາຕິດຕໍ່ມາເນາະ. ໝ້ອຍແລ້ວແລ້ວ ງານໝ້ອຍແລ້ວແລ້ວ. ອັນ ສຸເຈົ້າເປັນບໍ່? ນີ້ແບບມີຄົນທັກຫາແຊັດຫາເນາະ ບອກເຮົາໄປເບິ່ງວຽກເບິ່ງງານນະ ເວລາໄປເບິ່ງປຶບ ລາວວ່າອີ່ຖາມລູກຖາມເມຍຖາມຄອບຄົວກ່ອນ. ກ່ອນສຸເຈົ້າອີ່ເຮັດວຽກເຮັດງານ ສຸເຈົ້າກໍຕ້ອງຖາມລູກຖາມເມຍເຈົ້າກ່ອນຕິ ຈຶ່ງເອົາອັນຜູ້ຮັບເໝົາເນາະ ເຂົ້າໄປຫາເນາະ. ບໍ່ແມ່ນວ່າເອົາອັນຜູ້ຮັບເໝົາໄປເຢິງລາຄາກັນ ເອົານາຍຊ່າງຫຼາຍໆຊ່າງໄປເຢິງລາຄາ ເປັນໄປບໍ່ໄດ້ແນວນີ້ນະ. ເຈົ້າຄິດດີໆ ເຂົ້າໄປເຂົາເສຍນ້ຳມັນລົດ ເສຍເວລາ ມາໄລ່ ບາງເທື່ອໃຫ້ໄລ່ວັດຖຸໄລ່ເຄື່ອງຂອງໃຫ້ ລາວບໍ່ໄດ້ເຮັດເນາະ ເຂົາກໍເສຍເວລາເສຍເມື່ອຍເຂົາເຈົ້າລ້າໆ ເສຍນ້ຳມັນລົດ ລົດກໍກິນນ້ຳມັນ. ຄິດດີໆ ໂອ້ ຖາມລູກຖາມເມຍຖາມຄອບຄົວ ສຶກສາປຶກສາຄອບຄົວດີໆ ແລ້ວຈຶ່ງມາເວົ້າເລື່ອງລາຄາ ເລື່ອງເຮັດການກໍ່ສ້າງ ເຮັດຢາວເຮັດເຮືອນນີ້ຕ້ອງປຶກສາຄອບຄົວກ່ອນ. ອັນນີ້ບໍ່ສາມບໍ່ສີ່ແທັດໂທມາ ເຮົາໄປເຢິງລາຄານີ້ ຊອກຊ່າງຖືກມາເຮັດ ບັດຊ່າງຖືກມາເຮັດ ເຮັດແລ້ວບອກໄປແກ້ໃຫ້ ມັນເປັນໄປບໍ່ໄດ້. ສຸດທ້າຍແມ່ ລາຄາທີ່ເຮົາສະເໜີກໍບໍ່ແພງ ບໍ່ຖືກ ລາຄາພໍຢູ່ພໍກິນເນາະ. ແລ້ວສຸດທ້າຍເອົາຊ່າງຖືກເຮັດ ແລ້ວສຸດທ້າຍລາວໂທມາແຊັດມາບອກເຮົາໄປແກ້ວຽກໃຫ້ ລືມເອົາເຈົ້າແຕ່ແລກວ່າຊັ້ນ. ຕອນແລກໆເຈົ້າຄືບໍ່ຄິດແນວນັ້ນເນາະ.